ສະບາຍດີ FC ກັບລູກຄ້າເບິດທຸກຄົນ. ມື້ນີ້ທາງຮ້ານ PCP ເຮົາມາເທັກກົມໃຫ້ລູກຄ້າຄົນໜຶ່ງທາງວັງວຽງເນາະ. ລາວສັ່ງມາຈະເປັນຊຸດທົກເອຂອງປີ 2026 ໂຕນີ້ນະ. ໂຕນີ້ຈະເປັນຊຸດຍິງຂອງໄຊງ່ອນເດີ້. ຈຸດແດງໆນີ້ຈະເປັນໂຕແຊັດໄກມັນເນາະ. ໂຕນີ້ຈະເປັນໂຕຊາກ. ໂຕແດງໆນີ້ຈະເປັນໂຕອັນເຮົາພັກເນາະ, ໂຕນີ້ຈະເປັນໂຕລັອກເລີຍ. ອັນໄທ້ນີ້ຈະເປັນໄທ້ຊື່ເນາະ, ໄທ້ນ້ອຍເນາະ, ແລ້ວບໍ່ສາມາດພັກ ດຶງເຂົ້າດຶງອອກໄດ້ອັນນີ້ນະ, ແຕ່ວ່າເຮົາພັກໄດ້. ປີ 2026 ເນາະ. ໂຕນີ້ ຈຸດແດງໆນີ້ຈະເປັນໂຕອັນເຄັ່ງສະອາດ ໂຕແກນວາວທາງໃນນີ້ເດີ້. ຖ້າລູກຄ້າຢາກຍິງແຮງເນາະ ກໍມີແຕ່ຫັນອອກເລີຍເນາະ. ຖ້າລູກຄ້າຢາກຍິງຄ່ອຍທຳມະດາບໍ່ ກໍຫັນເຂົ້າເລີຍເນາະ. ໂຕນີ້ແມ່ນແລ້ວແຕ່ລູກຄ້າປັບເລີຍເນາະ. ຖັງຈະເປັນຖັງອາລູ 0.42 ເນາະ. ລາວນີ້ຈະເປັນລາວ TK ເນາະ, TK ຮົງກົງ, ຍາວ 53 ຊັງຕີ 12 ກຽວໄດ້ນີ້ນະ. ເກັບສຽງທີ່ເຮົາໃສ່ໃຫ້ລາວນີ້ຈະເປັນໂຕເບົາສຸດເລີຍເນາະ. ມັນຈະເປັນທໍ່ເນາະ, ເປັນທໍ່ຊຸບໃສ່ ແລ້ວມັນຈະເບົາ. ໂຕນີ້ ກ້ອງນີ້ຈະເປັນກ້ອງ BSA ຂອງ USA ເດີ້, 14 ລົບ 44 ສ່ວນ 30 ເນາະ, 4 ລົບ 14. ງາມແບບນີ້ເລີຍ. ເທັກກົມລູກຄ້າທາງໄລຍະແຕ່ 40 ແມັດເນາະ, ເຫຼືອນັ້ນກໍລູກຄ້າໄປປັບເອົາເອງຕື່ມເນາະ. ໃຫ້ເບິ່ງທາງເບື້ອງນີ້ເລີຍເນາະ. ງາມຫຼາຍນີ້ນະ. ລູກຄ້າຢາກໄດ້ເອົາໄປໄວ້ ຫຼືເອົາໄປໃຊ້ກໍຕິດຕໍ່ມາຫາໄດ້ເນາະ. ເຄື່ອງລາຄາກໍບໍ່ໄດ້ສູງຫຼາຍເນາະ. ເນັ້ນວ່າຊ່ວງນີ້ເນາະ, ຊ່ວງນີ້ເອົາເຄື່ອງມາບໍ່ຄ່ອຍມີເນາະ, ຊອກຍາກເນາະ. ເຄື່ອງທົກເອບໍ່ ພວກຟາກຕໍ່ນີ້ເນາະ. ງາມແບບນີ້ເລີຍ. ຍິງລູກເບີ 2 ເດີ້, ຍິງລູກເບີ 2. ໂຕນີ້ເຮົາເທັກກົມໃຫ້ລູກຄ້າໂອເຄໝົດເລີຍເນາະ, ມີແຕ່ຈັດສົ່ງໃຫ້. ລູກຄ້າຄົນໃດສົນໃຈຢາກໄດ້ເຄື່ອງໂຕໃດກໍຕິດຕໍ່ມາຫາໄດ້ເດີ້. ເບີນີ້ເຮົາຈະລົງໃນຄລິບນີ້ເລີຍເນາະ.